ມວນນ້ຳມະຫາສານພ້ອມຂີ້ຕົມ ແລະ ກ້ອນຫີນພຸ່ງລົງມາຕາມຫ້ອມໂພງຢ່າງຮຸນແຮງເລີຍເດ້. ໃນເວລາພຽງຊົ່ວພິບຕາ, ຜູ້ຄົນຢູ່ເບື້ອງລຸ່ມແທບບໍ່ມີເວລາຕັ້ງຕົວເລີຍພີ່ນ້ອງ. ນີ້ຄືເຫດການມະຫັນຕະໄພບໍລິເວນເຂດພູເຂົາຫິມາໄລ ລະຫວ່າງເນປານ ແລະກະທິເບດ. ແຕ່ຄຳຖາມຄື ຫຼາຍຄົນສົງໄສ ນ້ຳຈຳນວນມະຫາສານຂະໜາດນີ້ມັນມາແຕ່ໃສ ແລະ ມີຫຍັງເກີດຂຶ້ນຢູ່ເທິງພູ ກ່ອນທີ່ມວນນ້ຳຈະພຸ່ງລົງມາຢ່າງຮຸນແຮງແບບນີ້? ມີຫຼາຍຂໍ້ສັນນິຖານທີ່ກຳລັງຖືກພິຈາລະນາ. ໜຶ່ງໃນນັ້ນຄື ອາດມີມວນນ້ຳແຂງ, ຫິມະ ຫຼື ຫີນຂະໜາດໃຫຍ່ຖະຫຼົ່ມລົງມາຈາກເທິງພູ. ອີກຈຸດໜຶ່ງທີ່ໜ້າສົນໃຈຄື ມີການກວດພົບສັນຍານສັ່ນສະເທືອນ ຫຼືວ່າແຜ່ນດິນໄຫວຢູ່ໃກ້ບໍລິເວນເກີດເຫດນັ້ນປະມານ 40 ກວ່າຫຼັກ. ຄຳຖາມຄື ການສັ່ນສະເທືອນນັ້ນກ່ຽວຂ້ອງກັບມະຫັນຕະໄພຄັ້ງນີ້ຫຼືບໍ່? ຫຼືວ່າການຖະຫຼົ່ມຂອງນ້ຳແຂງ ແລະ ຫີນເອງເປັນຕົວສ້າງແຮງສັ່ນສະເທືອນທີ່ຖືກກວດພົບ? ຈຸດນີ້ຍັງບໍ່ຄວນຟັນທົງ, ແຕ່ຖ້າມີມວນຫີນ ແລະ ນ້ຳແຂງຂະໜາດໃຫຍ່ຖະຫຼົ່ມລົງສູ່ສາຍນ້ຳ, ມັນກະມີຄວາມເປັນໄປໄດ້ທີ່ຊາກເຫຼົ່ານັ້ນຈະໄປກີດຂວາງສາຍນ້ຳ, ຄ້າຍກັບເກີດວ່າມີເຂື່ອນທຳມະຊາດຊົ່ວຄາວ ກັກເກັບນ້ຳໄປເລື້ອຍໆ ຈົນເມື່ອສິ່ງກີດຂວາງນັ້ນຮັບແຮງນ້ຳບໍ່ໄຫວ, ມັນອາດຈະພັງລົງຄ້າຍໆກັບເຂື່ອນແຕກ ແລະ ນັ້ນອາດເປັນໜຶ່ງໃນຄຳອະທິບາຍວ່າເປັນຫຍັງມວນນ້ຳຈຶ່ງພຸ່ງລົງມາຢ່າງກະທັນຫັນ ແລະ ຮຸນແຮງຂະໜາດນີ້. ເບິ່ງຈາກພາບມັນຄ້າຍໆກັບສາກໜັງເລື່ອງໃດເລື່ອງໜຶ່ງ, ມັນບໍ່ແມ່ນນ້ຳຄ່ອຍໆສູງຂຶ້ນ, ແຕ່ມັນຄ້າຍໆກັບວ່າມີໃຜເອົາມວນນ້ຳມະຫາສານເທລົງຈາກເທິງພູສູ່ຫ້ອມພູແຄບໆໃນຄັ້ງດຽວ. ສຳລັບຄວາມສູນເສຍ, ຕົວເລກຍັງມີການປ່ຽນແປງ. ເບື້ອງຕົ້ນມີລາຍງານຜູ້ເສຍຊີວິດເກືອບ 100 ຄົນ ແລະ ຍັງມີຜູ້ສູນຫາຍຫຼາຍຮ້ອຍຄົນທີ່ຍັງບໍ່ຮູ້ຊະຕາກຳ. ຕອນນີ້ຄົງໄດ້ແຕ່ລໍຖ້າຜົນການກວດສອບເພື່ອຫາຄຳຕອບທີ່ຊັດເຈນກວ່ານີ້. ແທ້ຈິງແລ້ວຢູ່ເທິງພູຫິມາໄລນັ້ນມັນເກີດຫຍັງຂຶ້ນ? ສຸດທ້າຍນີ້ຂໍສົ່ງກຳລັງໃຈໃຫ້ປະຊາຊົນຊາວເນປານ ແລະ ທຸກຄອບຄົວທີ່ກຳລັງລໍຖ້າຂ່າວຂອງຄົນທີ່ເຂົາເຈົ້າຮັກ, ເພາະວ່າມີທັງນັກທ່ອງທ່ຽວ ແລະກະຜູ້ໄປເຢືອນຈາກຕ່າງປະເທດອີກຫຼາຍສິບປະເທດ. ຂໍໃຫ້ພົບຜູ້ສູນຫາຍໄວໆ ແລະກະຂໍໃຫ້ທຸກຄົນປອດໄພ.